ພະແນກສຶກສາທິການ ແລະ ກິລາແຂວງວຽງຈັນ ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງ ເພື່ອສະຫຼຸບຕີລາຄາຄືນວຽກງານພາກຮຽນໜຶ່ງ ພ້ອມທັງວາງທິດທາງແຜນການພາກຮຽນສອງ ປະຈຳສົກຮຽນ 2025 ຫາ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ຫາ 25 ກຸມພາ 2026 ທີ່ຫ້ອງປະຊຸມໃຫຍ່ຂອງຕົນ ໂດຍການເປັນປະທານຂອງປະລິນຍາເອກ ຄຳ ຂັນທະວີວອນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີທ່ານ ຄຳພັນ ຊະນະໄພ ຮອງປະທານສະພາປະຊາຊົນແຂວງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ 11 ເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ຄຳ ຂັນທະວີວອນ ໄດ້ກ່າວເປີດກອງປະຊຸມວ່າ ປີ 2025 ແມ່ນປີທີ່ການສຶກສາແຂວງວຽງຈັນ ໄດ້ຜ່ານທັງຄວາມທ້າທາຍ ແລະ ໂອກາດໃໝ່ໆໃນການພັດທະນາ, ໂດຍພວກເຮົາໄດ້ເນັ້ນໃສ່ການຍົກລະດັບຄຸນນະພາບການຮຽນການສອນ, ການພັດທະນາຄູອາຈານ, ການປັບປຸງຫຼັກສູດໃຫ້ສອດຄ່ອງກັບສະພາບການປ່ຽນແປງ ແລະ ການນຳໃຊ້ເຕັກໂນໂລຊີເຂົ້າສູ່ການບໍລິຫານ ແລະ ການຮຽນການສອນ. ພ້ອມນັ້ນຍັງໄດ້ຂະຫຍາຍໂອກາດເຖິງການສຶກສາໃຫ້ກັບເດັກນ້ອຍໃນເຂດຫ່າງໄກ, ປັບປຸງໂຄງສ້າງພື້ນຖານໂຮງຮຽນ ແລະ ເສີມສ້າງການຮ່ວມມືກັບພາກສ່ວນຕ່າງໆ ເພື່ອຂັບເຄື່ອນການສຶກສາໃຫ້ກ້າວໜ້າຢ່າງຍືນຍົງ. ຢ່າງໃດກໍຕາມ, ພວກເຮົາຍັງພົບບັນຫາ ແລະ ຂໍ້ຈຳກັດຫຼາຍປະການ, ເປັນຕົ້ນແມ່ນງົບປະມານທີ່ຈຳກັດ, ຄວາມແຕກຕ່າງທາງດ້ານຄຸນນະພາບລະຫວ່າງເຂດເມືອງ ແລະ ຊົນນະບົດ ແລະ ຄວາມທ້າທາຍຈາກການປ່ຽນແປງດ້ານເຕັກໂນໂລຊີ, ເຊິ່ງເປັນບົດຮຽນສຳຄັນໃຫ້ພວກເຮົານຳໄປປັບປຸງໃນປີຕໍ່ໄປ. ນອກນີ້, ທ່ານຍັງໄດ້ກ່າວໃຫ້ຮູ້ອີກວ່າ, ສຳລັບປີ 2026 ຈະສືບຕໍ່ດຳເນີນຕາມແນວທາງການປະຕິຮູບການສຶກສາ, ໂດຍເນັ້ນໃສ່ການຍົກລະດັບມາດຕະຖານຄຸນນະພາບການສຶກສາ, ການພັດທະນາສະມັດຖະນະຄູ ແລະ ຜູ້ບໍລິຫານ, ການນຳໃຊ້ດິຈິຕອນເຕັກໂນໂລຊີໃນການບໍລິຫານ, ການເສີມສ້າງຈິດສຳນຶກ ແລະ ຈັນຍາບັນວິຊາຊີບ, ການຂະຫຍາຍໂອກາດ ແລະ ຄວາມເທົ່າທຽມທາງການສຶກສາ. ສະນັ້ນ, ກອງປະຊຸມຄັ້ງນີ້ເປັນໂອກາດສຳຄັນໃຫ້ພວກເຮົາໄດ້ແລກປ່ຽນບົດຮຽນ, ສະເໜີຄວາມຄິດເຫັນ ແລະ ຮ່ວມກັນກຳນົດແນວທາງທີ່ຊັດເຈນ ເພື່ອໃຫ້ແຜນການປີ 2026 ມີຄວາມເປັນໄປໄດ້ ແລະ ບັນລຸຜົນຢ່າງແທ້ຈິງ. ໃນກອງປະຊຸມໄດ້ຜ່ານຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ ປະຈຳພາກຮຽນໜຶ່ງ ແລະ ແຜນວຽກຈຸດສຸມພາກຮຽນສອງ ສົກຮຽນ 2025 ຫາ 2026, ເຊິ່ງໃນພາກຮຽນໜຶ່ງ ສົກຮຽນ 2025 ຫາ 2026 ທົ່ວແຂວງວຽງຈັນມີຜູ້ບໍລິຫານການສຶກສາ ແລະ ຄູສອນພາກລັດ, ເອກະຊົນ ທັງໝົດ 5,631 ຄົນ, ຍິງ 3,237 ຄົນ, ມີໂຮງຮຽນ 700 ແຫ່ງ, ນັກຮຽນ 104,727 ຄົນ, ຍິງ 51,390 ຄົນ, ມີນັກຮຽນສົງ 230 ອົງ ແລະ ນັກຮຽນສາມັນກິນນອນຊົນເຜົ່າ 666 ຄົນ, ຍິງ 248 ຄົນ.